ເອົາແລ້ວ ເຮັດຫຍັງ? ເຮັດຫຍັງ? ຫາໄມ້ ຮະ? ສຽບກ້ວຍ. ຈະໄດ້ຫົວໜ້າ ເຄື່ອງ ຂ້ອຍມີບັນຫາໜ້ອຍໜຶ່ງນຳຫົວໜ້າ. ເຮີ້ຍ ບໍ່ມີບັນຫາໃດໆດອກ. ຮະ? ເລື່ອງການເຈັບການເປັນນີ້ນາ. ບາດນີ້ຕອນເຊົ້ານີ້ນ້ອງຊາຍຂ້ອຍໂທຫາ ບາດນີ້ຖ້າວ່າວິກຊິມານີ້ຕິ ວ່າລໍຖ້າກ່ອນຕິ. ເຂົາໂທໃຫ້ເມືອບໍ່? ແມ່ນ ບອກໃຫ້ເມືອ ເອື້ອຍຫັ້ນເປັນເບົາຫວານ ຜົວລະຕາຍປະແລ້ວຫັ້ນນາ. ອໍ ກະໂຕນັ້ນຢາກຂໍໃຫ້ຫົວໜ້າຫັ້ນ ຈັກໝູ່ຊິເວົ້າແນວໃດ ໃຫ້ແກ້ໄຂກັນນີ້ແຫຼະ ຫາກກໍບໍ່ຈັກຊິວ່າລະ ໝູ່ໂທສອງເທື່ອຊະ. ພໍ່ເມືອກ່ອນບໍ່? ບໍ່ແມ່ນ ກໍເມືອພ້ອມກັນນີ້ລະ ໃກ້ຊິນາ ຖ້າທ່ຽວໄປທ່ຽວມາມັນ ເອົາ ພໍ່ມາ ເລື່ອງໂຕເຈົ້າຊິລົມນີ້ແມ່ນເລື່ອງຮັບເງິນຫັ້ນບໍ່? ບໍ່ແມ່ນ ຊິລົມກັບອັນນີ້ນະ ເລື່ອງການເຈັບການເປັນນີ້ນະ ກໍຊິລົມນຳ ຊິລົມວ່າເລື່ອງເງິນ. ກໍຢາກລົມໂຕນີ້ຫັ້ນນາ ເອີຍ ບອກໄປຈັກເຂົາຕັດແຕ່ທຳອິດນີ້ບໍ່ ນັ້ນເດ້ ວ່າເບິ່ງ ຂ້ອຍຊິວ່າລອງເວົ້ານຳຫົວໜ້າເບິ່ງ ລາວຊິແກ້ໄຂແນວໃດ. ເອື້ອຍຂ້ອຍເຈັບກໍເຈັບແຕ່ປີກາຍຊື່ນີ້ນາ. ເປັນເບົາຫວານ? ແມ່ນແຫຼະ ເປັນເບົາຫວານນັ້ນນະ. ໂອ້ ເຂົາກໍເລີຍຢາກຂໍນຳຫົວໜ້າຈັກໜ້ອຍແນວໃດ ຫົວໜ້າຊິເວົ້າ. ອ້າຍນ້ອງກໍໂທຂ້ອຍວ່າຊິເມືອວັນທີ 15. 15 ເດືອນນີ້ບໍ່? ເອີນາ ເຮົາຢາກເມືອວັນທີ 15 ບອກວັນທີ 25 ເອົາຄືກັນນາ. ແຕ່ວ່າບັດດຽວນີ້ນີ້ ເອື້ອຍຂ້ອຍເຈັບນີ້ນະ ຈັກແນວໃດອີກ ເຂົາຊິແກ້ໄຂແນວໃດອີກນະ. ຂຽນໃບລາພັກກ່ອນຫັ້ນແຫຼະ. ເຮົາຈະຂຽນໃບລາພັກຫັ້ນ. ເຈັບເປັນເຮົາກໍຫ້າມບໍ່ໄດ້ເດ້. ບັດນີ້ ເຈັບມາແລ້ວ ແລ້ວກໍໄດ້ຄົ້ນຄວ້າເມືອຫັ້ນແຫຼະ. ບັດນີ້ເພິ່ນວ່າເຈົ້າຖ້າ ເຮົາວ່າຍັງບໍ່ທັນໄດ້ເງິນນັ້ນຕິ ບັດນີ້ເຮົາເປຍຫ້ວຍເດ້. ບັດນີ້ໝູ່ຜູ້ສົ່ງເງິນນະເດ້ ເຮົາກໍຊິຖ້າໂຕວິກຊິມານີ້ນະ. ຈັກໜ້ອຍກໍອອກດອກ. ຈັກໜ້ອຍກໍດີປຶບ ອອກເງິນເດືອນນັ້ນກໍຊິເມືອເລີຍ. ບັດນີ້ຊິຂຽນໃບລາພັກຢູ່ໃນຫັ້ນນີ້ປະມານ ທີ່ຫຼາຍກໍປະມານ 2 ເດືອນນີ້ລະ 2 ເດືອນແລ້ວກໍຕີກັບໃຫ້ໝໍແສງມາກັບ ມາຮັບເອົາເຮົາອີກ. ບັດນີ້ນັ້ນ ເຮົາຊິເຮັດນາ ລູກເມຍກໍບໍ່ມາດອກ ມີແຕ່ຜູ້ດຽວເຮົານີ້ແຫຼະຈະມາເຮັດວຽກເອງ. ເຮົາບໍ່ມາກໍຈະບໍ່ມີເຂົ້າກິນ ໃຜຊິລ້ຽງເມຍເຈົ້າ? ເອີ ບໍ່ມາກໍບໍ່ມີແນວຫາແຫຼະ ກໍມາແຫຼະ. ເອີ ມາ ເຮົາຢາກຂຽນໃບລາພັກ ຖ້າເຮົາຊິເຮັດແບບຄືພວກນັ້ນເຮັດອອກເລີຍນະ ບາງເທື່ອເຮົາຈະກັບອີກນະ ນັ້ນນະ. ເອີຍ ປຶກສາກັບຫົວໜ້າກ່ອນ. ເຮົາຢາກປຶກສາແນວນັ້ນ. ເອີ ຫົວໜ້າຊິອອກ ນັ້ນລະ ອອກແກ້ໄຂແນວໃດ ທາງແນວໃດກ່ອນ ບໍ່ແມ່ນເຮົາຊິໄປເລີຍ. ບໍ່ແມ່ນເຮົາຊິໄປເລີຍ ນີ້ກໍຍ້ອນຊິເປັນນີ້ນະ ຄັນບໍ່ເຈັບບໍ່ເປັນນີ້ ເຮົາວ່າຊິເມືອວັນທີ 25 ເດືອນ 9 ແນວນັ້ນໃຈເຮົາ ແຕ່ບັດເຈັບເປັນເຮົາກໍບໍ່ຈັກຊິແກ້ໄຂແນວໃດລະ. ນ້ອງຊາຍຂ້ອຍກໍໂທສອງເທື່ອ ເຮົາກໍຢູ່ໂຮງໝໍນີ້ລະ ເພິ່ນວ່າ. ໂອ້ ຕາຍແລ້ວ ຖ້າວ່າອົດກໍຕິປະມານ 3 ມື້ 4 ມື້ນີ້ໄດ້ບໍ່ ເຂົາວ່າ. ເອີ ຈັ່ງນັ້ນ ຄັນໜັກກະຊິໂທບອກດອກ ເພິ່ນວ່າ. ເຮົາກໍເລີຍຢາກຂອບໃຫ້ຫົວໜ້າຫັ້ນ. ເອົາ ຄັນເຮົາຂຽນໃບລາພັກນີ້ ສົມມຸດມື້ໃດເຮົາ ສົມມຸດວ່າມື້ອື່ນເຮົາເມືອເນາະ ເຮົາຂຽນໃບລາພັກນີ້ ກ່ອນ 2 ມື້ໃດ. ຮະ? ຂຽນກ່ອນ 2 ມື້. ເອົາ ຂຽນໃບລາພັກກ່ອນ 2 ມື້. ເຮົາບໍ່ຮູ້ອີກ. ຂຽນກ່ອນ 7 ມື້ ສູງສຸດແມ່ນຂຽນກ່ອນ 7 ມື້ ແລ້ວເຈົ້າຈຶ່ງໂທມາໃສ່ອີກເທື່ອໜຶ່ງ. ຖ້າສົມມຸດວ່າຂຽນ 7 ມື້ ຄົບ 7 ມື້ແລ້ວ ເຈົ້າວຽກຍັງບໍ່ທັນແລ້ວ ວຽກຄອບຄົວເນາະ ແລ້ວກໍໂທມາໃສ່ວ່າ ເອີ ດຽວນີ້ນີ້ວຽກຢູ່ເຮືອນບໍ່ທັນແລ້ວ ສົມມຸດວ່າ ແລ້ວກໍເຮົາຊິອັນນັ້ນດອກ ຊິຕໍ່ໃຫ້ ຫັ້ນນະ. ບໍ່ແມ່ນວ່າເຮົາຊິຂຽນ 2 ເດືອນເລີຍ ບໍ່ໄດ້ ເປັນໄປບໍ່ໄດ້ນະ. ເພາະວ່າສູງສຸດນີ້ຕ້ອງ 7 ມື້ເທົ່ານັ້ນ. ຄັນນັ້ນເຮົາຊິຖາມບໍ່ຫົວໜ້າ ຍ້ອນເຮົາບໍ່ຮູ້ນີ້ແຫຼະ ເຮົາຈຶ່ງຖາມນະ. ຂ້ອຍແນະນຳໃຫ້ນີ້. ຫາກເຮົາເຫັນໝູ່ວ່າຂຽນເວລາພັກເທົ່ານີ້ເທົ່ານັ້ນຫັ້ນນະ ເຮົາກໍບໍ່ຮູ້ດອກ. ສູງສຸດແມ່ນ 7 ມື້ ຫຼັງຈາກ ບໍ່ແມ່ນວ່າ 7 ມື້ແລ້ວ ຖ້າວຽກເຮົາບໍ່ແລ້ວ ເຮົາກໍຕໍ່ ຂຽນຕໍ່. ບໍ່ແມ່ນວ່າເຮົາລ່ວງເວົ້ານຳບໍລິສັດກໍບໍ່ແມ່ນ ອັນນີ້ນ້ອງກໍບໍ່ຮູ້ຄືກັນ ຫາກເວົ້າທຸກທິດທຸກແດນຄືມື້ນັ້ນ ບໍ່ແມ່ນ ເຮົາກໍບໍ່ຮູ້ຄືກັນ ໄດ້ຍິນວ່າເຂົາຂຽນໃບລາພັກ ໃບລາພັກ ເຮົາກໍບໍ່ຮູ້ ເຮົາຄິດວ່າ 2 ເດືອນກໍໄດ້ຫັ້ນນະ. ແນວນັ້ນ ຄັນບໍ່ໄດ້ກໍຄືຫົວໜ້າເວົ້າເມື່ອກີ້ນີ້ແຫຼະ. ກໍຕາມກົດລະບຽບຫັ້ນແຫຼະ. ເຮົາກໍເອົາຕາມກົດລະບຽບຫັ້ນແຫຼະ ເຮົາບໍ່ຮູ້ກໍເຮົາເວົ້າໄປເລີຍນະ. ເຮົາແນວບໍ່ຮູ້ເດ້ ອັນນີ້ກໍບໍ່ແມ່ນ ຂໍໂທດຂໍອະໄພ ບໍ່ແມ່ນວ່າເວົ້າ ບໍ່ແມ່ນເວົ້າພະໂລ້ນີ້ ຍ້ອນບໍ່ຮູ້ນະ. ຄັນອັນນັ້ນ ຄັນຂ້ອຍຮູ້ ຂ້ອຍຊິບອກບໍ່ໃຫ້ຫົວໜ້າ. ແມ່ນແຫຼະ. ຍ້ອນເຮົາບໍ່ຮູ້ນີ້ແຫຼະ ຈຶ່ງເວົ້ານຳຫົວໜ້າ. ຖືກແລ້ວ. ແຕ່ຄັນເຮົາຮູ້ ເຮົາກໍບໍ່ເວົ້າດອກແນວນັ້ນ. ຖືກແລ້ວ ເຈົ້າຖາມກ່ອນ. ຍ້ອນເຮົາບໍ່ຮູ້ຫັ້ນນະ ເຮົາຈຶ່ງຢາກຖາມ. ຄັນເຮົາຮູ້ ເຮົາຊິຖາມເຮັດຫຍັງ ຄືເຂົາເວົ້າ. ແມ່ນແຫຼະ. ຍ້ອນເຮົາບໍ່ຮູ້ຫຼາຍ ຈຶ່ງວ່າຄິດວ່າປະມານນັ້ນຫັ້ນນະ. ຄັນຫົວໜ້າວ່າຈັ່ງຊີ້ຈັ່ງຊັ້ນ ກໍເອົາຕາມໃຈຫົວໜ້າຫັ້ນແຫຼະ ຫົວໜ້າແນວໃດແຜນການກໍເວົ້າແນວນັ້ນນະ. ກົດມັນເຮົາຮູ້ຢູ່ ກົດລະບຽບຂອງບໍລິສັດຫັ້ນນະ ແຕ່ວ່າກົດ ເພາະວ່າຫົວໜ້າກໍຢູ່ດົນແລ້ວ ຢູ່ນີ້ກໍວ່າມັນເປັນແນວໃດລະ ກົດລະຫັດຂອງບໍລິສັດຫັ້ນນະ. ບັດນີ້ຄັນບໍ່ຖາມ ຈັກໜ້ອຍຊິວ່າລ່ວງອີກ ບັດນີ້ນະ. ຈັກໜ້ອຍວ່າເຮັດຂອງແບບທົ່ວທີບທົ່ວແດນຫັ້ນນະ ຊິເວົ້າອີກ. ກໍແມ່ນແຫຼະ. ອັນນີ້ແບບເຮົາຖາມ ມັນປົກກະຕິຢູ່ແລ້ວ ເວລາ ອັນນີ້ກໍ ເຮົາຕ້ອງໄດ້ຄອບໄດ້. ອັນນີ້ກໍຍ້ອນການເຈັບເປັນນີ້ແຫຼະ. ຄັນບໍ່ເຈັບເປັນເຮົາກໍບໍ່ເວົ້າດອກ ອັນນັ້ນອັນນີ້ແນວນັ້ນ ຍ້ອນວ່າເຈັບເປັນຫັ້ນນີ້ ເຮົາກໍເລີຍຢາກຄອບນຳຫົວໜ້າ ວ່າແນວໃດ.